ຖືວ່າທັກທາຍສະບາຍດີເນາະ ເພາະວ່າມື້ນີ້ຄືໄຮ່ນາສຸດທ້າຍເນາະ. ສະນັ້ນແຫຼະ ບ່າວບົວຄຳກໍດີໃຈຫຼາຍເນາະ ກໍຊິມາຣີວິວທຳມະຊາດ ແລ້ວກໍຣີວິວໄຮ່ນາສຸດທ້າຍໃຫ້ພີ່ໃຫ້ນ້ອງເຮົາເຫັນເນາະ. ຖືວ່າມື້ນີ້ເປັນມື້ທີ່ຄາດນາມື້ສຸດທ້າຍເນາະ ແລ້ວກໍໄຮ່ສຸດທ້າຍເນາະ. ແລ້ວກໍ FC ເຮົາທຸກທ່ານເດີພີ່ນ້ອງເດີ ທີ່ຢູ່ໄກຢູ່ໃກ້ເນາະ ກໍໃຫ້ກຳລັງໃຈຊາວນາເນາະ. ຜູ້ໃດຊິເຮັດນາກໍຂໍໃຫ້ທຸກຄົນເນາະ ແລ້ວກໍສູ້ຊົນບຶກບືນ. ອັນນີ້ຊ່ວງນີ້ມັນກໍແດດແດ່ ຢາກໃຫ້ພີ່ໃຫ້ນ້ອງເຮົາທຸກທ່ານເນາະ ມໍລະສຸມໃສ່ໜ້າວຽກໜ້າງານ ແລ້ວກໍບໍ່ຢາກໃຫ້ທັງພີ່ທັງນ້ອງເຮົາຫຼິ້ນການມຶນເມົາຫຼາຍເນາະ. ຄັນກິນເຫຼົ້າກິນເບຍມັນກໍເສຍວຽກເສຍງານ ເວລາເຮົາເມົາມາເນາະ. ສະນັ້ນເພື່ອທຸກຄົນເດີພີ່ນ້ອງເດີ ແລ້ວກໍຂໍໃຫ້ທຸກທ່ານເຮົາເນາະ ແລະ ບ່າວບົວຄຳກໍຊິມາເບິ່ງພີ່ເບິ່ງນ້ອງເຮົາຄາດໄຮ່ຄາດນາມື້ນີ້ ເປັນໄຮ່ນາສຸດທ້າຍເນາະພີ່ນ້ອງເນາະ. ໂອ້ຍ ເປັນແມ່ນດິນໜຽວພີ່ນ້ອງ ເປັນຄົນຄາດ ແລະ ຫຼານມາຄາດຊ່ວຍ ຖືວ່ານາເປັນນາໜຽວ. ເປັນງານສຸດທ້າຍ ແລະ ພີ່ນ້ອງເຮົາຜູ້ໃດອັນນັ້ນວ່າງງານເດີພີ່ນ້ອງເດີ ຜູ້ໃດຢາກດຳນານະ ບໍ່ມີເງິນຊື້ບັດເຕີມບັດ ແລ້ວກໍເງິນບໍ່ມີຊື້ເລກຊື້ຫວຍເນາະ. ອັນນີ້ບ່າວບົວຄຳໄລ່ໃຫ້ວັນໜຶ່ງ 100,000 ກີບເນາະ. ອັນນີ້ຕ່າງຫາຕ່າງມາຊ່ວຍ ນີ້ໄຮ່ນາທີ່ແລ້ວພີ່ນ້ອງ. ມາເດີພີ່ນ້ອງເດີ ຜູ້ໃດຢາກມາຊ່ວຍເດີ ຈະໄລ່ຄ່າແຮງງານມື້ນີ້ ກິນນ້ຳນຳຂ້ອຍ ກິນກາເຟນຳຂ້ອຍ ກິນເຂົ້ານຳຂ້ອຍ ຂ້ອຍໄລ່ໃຫ້ວັນລະ 100,000 ກີບເນາະ. ຖືວ່າກິນນຳຂ້ອຍທັງໝົດເລີຍເນາະພີ່ນ້ອງເນາະ. ຂ້ອຍພາກິນຕົ້ມຜັກກໍກິນ ຂ້ອຍພາກິນແຈ່ວກໍກິນເດ້ພີ່ນ້ອງເອີຍນະ. ນີ້ໄດ້ຫຼານມາຄາດຊ່ວຍ. ດິນກໍດິນໜຽວ ດິນດາກ ໂອ້ຍ ໜຽວ ຄາດກໍຍາກ. ເພາະວ່າຄົນຄາດເພິ່ນກໍຊຳນິຊຳນານແດ່ ເພິ່ນລຶ້ງກັບພື້ນທີ່ແລ້ວກໍດິນ ເພາະວ່າດິນໜຽວເຮົາ ພີ່ນ້ອງເຮົາ. ເອົາອີ່ຫຍັງກໍຕາມເດີພີ່ນ້ອງເດີ ບາງຄົນກໍເຫັນບ່າວບົວຄຳຈັບພາບນີ້ກໍວ່າ ຢາກໃຫ້ພີ່ນ້ອງເຫັນເນາະ ການອອກແຮງງານຂອງຊາວນາເຮົາ ແລ້ວກໍອາຊີບກໍຄືການທຳມາຫາກິນສູ່ເພື່ອຊີວິດພີ່ນ້ອງ ກໍຄືການຄາດໄຮ່ຄາດນາ ຍາມນາກໍເຮັດນາ ຍາມສວນເຮົາກໍເຮັດສວນເນາະ. ແລ້ວກໍບໍ່ວ່າຊິເປັນທັງທະຫານ ຕຳຫຼວດ ພະນັກງານ ພໍ່ຄ້າຊາວຂາຍ ເຮົາກໍເຮັດຕາມໜ້າທີ່ຂອງໃຜຂອງລາວເນາະ. ພໍ່ຄ້າຊາວຂາຍກໍຄ້າຂາຍຫາເງິນເນາະພີ່ນ້ອງເນາະ. ເອົາອີ່ຫຍັງກໍຢ່າ ພີ່ນ້ອງ ກໍຂໍຝາກເຖິງ FC ເຮົາ ບໍ່ວ່າຊິຢູ່ທັງພາຍໃນ ແລະ ຕ່າງປະເທດ ແລ້ວກໍບໍ່ວ່າຊິເປັນທັງອີສານເນາະ ເພິ່ນກໍເກັ່ງແດ່ກ່ຽວກັບອາຊີບເນາະ ການລ້ຽງຊີບກໍຄືກັນ ການເຮັດທາງການຜະລິດກໍຄືລົງນາເນາະ. ສະນັ້ນຢາກໃຫ້ເວົ້າສູ່ພີ່ສູ່ນ້ອງເຮົາເນາະພີ່ນ້ອງເນາະ. ມື້ນີ້ເປັນມື້ສຸດທ້າຍພີ່ນ້ອງ ແລ້ວກໍເປັນມື້ໄຮ່ສຸດທ້າຍເນາະ ກໍເປັນມື້ແລກຍາມດີ ມື້ດີຍາມງາມ ເປັນມື້ສຸດທ້າຍ ຈະຫາລູກຫາຫຼານມາຊ່ວຍ ແຕ່ວ່າຄົນດຳກໍຍັງບໍ່ທັນໄດ້ມາເນາະ. ຢ່າລືມເດີພີ່ນ້ອງ ຜູ້ໃດວ່າງງານມາໂລດ ໄລ່ຄ່າແຮງງານເທື່ອວັນໜຶ່ງ 100,000 ກີບ ຕົກເປັນເງິນໄທຢູ່ 100 ປາຍ ກໍບໍ່ຫຼາຍປານໃດພີ່ນ້ອງ ຕັ້ງຊ່ວຍກັນໄປເນາະ. ສູ່ພີ່ສູ່ນ້ອງ ອັນນີ້ທົ່ງໄຮ່ທົ່ງນາບ່າວບົວຄຳ ຜູ້ໃດເຫັນກໍຂໍໃຫ້ກົດໄລກົດແຊກົດຕິດຕາມເນາະ. ບ່າວບົວຄຳກໍເຮັດນາແດ່ ເປັນຄູສອນ ແລ້ວກໍເຮັດສວນພ້ອມເນາະ. ເຮັດໃດຊິໄດ້ລ້ຽງທ້ອງລ້ຽງປາກ ເຮັດໃດຊິມີຢູ່ມີກິນໃນສັງຄົມເນາະ. ເຮົາກໍຕ້ອງສູ້ຊົນບຸກບືນທັງພີ່ທັງນ້ອງເຮົາ ເນາະ ນອກນັ້ນມາກະປະສົມປະສານ ລ້ຽງເປັດລ້ຽງໄກ່ເນາະ. ເອົາ ອີ່ຫຍັງກະຕາມພີ່ນ້ອງ ຝາກເຖິງພີ່ນ້ອງເຮົາທຸກໆທ່ານເນາະ ກະເຫັນກະຂໍໃຫ້ກົດໄລກົດແຊ ກົດຕິດຕາມຊ່ອງຢູທູບບ່າວບົວຄຳເນາະ ແລ້ວກະຂໍໃຫ້ກຳລັງໃຈຂອງຊາວນາເຮົາເດີພີ່ນ້ອງເດີ. ຊາວນາເຮົາທຸກໆທ່ານ ຜູ້ໃດກຳລັງເຮັດນາກະຂໍໃຫ້ກົດໄລກົດແຊໃຫ້ແດ່ເນາະ. ຕອນນີ້ບ່າວບົວຄຳໃຫ້ກຳລັງໃຈເຕັມທີ່ ຊາວນາເຮົາ. ກິນລະບໍ່ກາເຟນີ້ ເຈົ້າເພີນີ້?